ໄປທາງໃດບາດນີ້ ໄປເລາະແລ້ວວະ? ມາຟັງເພງຂອງບ່າວບຸນທະວີສາກ່ອນຕອນນີ້ ຊ່ວງເຮືອນາກາຍ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ອັນນີ້ກໍບ່າວມຸກກຳລັງຊິເດີນທາງຂຶ້ນໄປຫາບ່າວຕຽງ ພີ່ນ້ອງເອີຍ ຫາບ່າວຕຽງຢູ່ນາກາຍເນາະ ພີ່ນ້ອງ ເພາະວ່າມື້ນີ້ເປັນງານບຸນແຂ່ງເຮືອທີ່ເມືອງນາກາຍ ພີ່ນ້ອງ ແຂ່ງເຮືອປະຈຳປີຂອງເມືອງນາກາຍເນາະ ພີ່ນ້ອງ ໄປເນາະ. ນີ້ບ່າວມຸກກຳລັງຊິເດີນທາງຂຶ້ນໄປຫົວພູນີ້ ພີ່ນ້ອງ. ນີ້ເຮົາກຳລັງໃກ້ຊິຮອດແລ້ວ ກຳລັງຊິຮອດ ພີ່ນ້ອງ. ດຽວຈັກໜ້ອຍບ່າວມຸກກໍຮອດແລ້ວ ພີ່ນ້ອງ. ດຽວຂຶ້ນໄປພົບ ດຽວຢູ່ນາກາຍເລີຍ ພີ່ນ້ອງ ໄປພົບຢູ່ນຳບ່າວຕຽງ. ດຽວບ່າວມຸກຈະຂຶ້ນໄປຈັບອັນນັ້ນໃຫ້ບ່າວຕຽງ ພີ່ນ້ອງ. ເພິ່ນຈັກຢາກບິນໂດຣນແດ່ ຈັກຢາກໄລຟ໌ສົດ ຈັກຢາກຖ່າຍວິດີໂອເນາະ ພີ່ນ້ອງ ຄົນດຽວ. ດຽວບ່າວມຸກຊິຂຶ້ນໄປຊ່ອຍບ່າວຕຽງ ພີ່ນ້ອງເອີຍ ຂຶ້ນໄປຈັບກ້ອງຈັບຫຍັງຊ່ອຍເພິ່ນ ພີ່ນ້ອງເອີຍ. ເປັນອາຈານບ່າວມຸກນີ້ແຫຼະ ພີ່ນ້ອງ ອາຈານຕຽງຄຳນາກາຍເນາະ ພີ່ນ້ອງເນາະ. ຂຶ້ນໄປຊ່ອຍເຫຼືອເພິ່ນ ບ່າວມຸກມື້ນີ້ກັນເນາະ. ບ່າວມຸກກໍມີວຽກກາງຄືນ ພີ່ນ້ອງເອີຍ ເລີກວຽກອາບນ້ຳອາບໃນແລ້ວກໍມານີ້ ພີ່ນ້ອງ ຢາກສວຍໆແດ່ ຖ້າບໍ່ທັນກໍຮອບເຊົ້າກໍປະມານຮອບແລງ ພີ່ນ້ອງ. ໄປ ເດີນທາງຂຶ້ນໄປເລີຍ ພີ່ນ້ອງ ເພາະວ່າມັນສວຍໆແລ້ວ ພີ່ນ້ອງເອີຍ. ໂອ້ ໄປເລີຍ ພີ່ນ້ອງ ຂຶ້ນໄປພົບພໍ້ດຽວຢູ່ຫົວພູເດີ ພີ່ນ້ອງ. ຂັບລົດກ່ອນ ພີ່ນ້ອງເອີຍ. ພີ່ນ້ອງ ນີ້ຂຶ້ນມາຮອດນາກາຍເດີ ພີ່ນ້ອງ. ດຽວເຮົາໄປເບິ່ງເຂົາເຈົ້າແຂ່ງເຮືອກ່ອນ ພີ່ນ້ອງ. ໂອ້ ຮອບສຸດທ້າຍພໍດີ ພີ່ນ້ອງເອີຍ ຄົນຫຼາຍນະແມ່ນນີ້. ດຽວໄປເລາະເບິ່ງກ່ອນ ໄປເລາະເບິ່ງກ່ອນ. ໜ້າຊິເປັນຮອບສຸດທ້າຍພໍດີແຫຼະ ຮອບເຊົ້ານີ້ ພີ່ນ້ອງ. ບ່າວມຸກວ່າ ເສັດເຂດ ເຈົ້າແມ່ຄູປ່າ ຈາກບ້ານສົມມາ ປີໜ້າຈະມາໃໝ່ເດີ ຈະມາໃໝ່ ສຸດຍອດ ຂໍສຽງຕົບມືໃຫ້ມືກັນສອງລັດເດີ. ສຸດຍອດ ສຸດຍອດ. ໄປຫາບ່າວຕຽງກ່ອນ ພີ່ນ້ອງ. ບ້ານໜຶ່ງນີ້ຊິເຮັດເຮືອໃໝ່ເພິ່ນວ່າ ເຮືອໂຕນີ້ກໍເຮັດ ເພາະວ່າກຳລັງເຮົາຫຼາຍເພິ່ນວ່າໃນບ້ານນີ້. ເອົາ ມາເຖິງ FC ສາວຂວັນໄຊ. ອ່ະ ພີ່ນ້ອງ ນີ້ກໍມາ ເອົາ ທາງບ່າວໂພໄຊ ປະຊາສຳພັນໃຫ້ແດ່. ກຳລັງ ພີ່ນ້ອງ ກຳລັງ ເຂົ້າແລ້ວ ເຂົ້າໄປຢືນແລ້ວ ເຂົາມີແລ້ວ ຕິດໂຕແລ້ວ ມີເງິນແຫ່ກະເປົາແລ້ວຕອນນີ້. ອ້າວ ເພາະວ່າເພິ່ນມີຕິດໄມ້ຕິດມືໄປແລ້ວ. ຄົນກຳລັງ ເອົາ ຂໍສຽງໃຫ້ຕົບມືໃຫ້ເຈົ້າແມ່ຄູນມາແດ່. ຊົມເຊີຍ. ປີໜ້າພາໃໝ່ມາເອົາອີກເດີ. ສຸດຍອດສີພາຍຂອງທ່ານ. ສົ່ງຮອບເລີຍບໍ່? ປີນີ້ຍັງຊ່ຳນີ້ ປີນີ້ ປີຕໍ່ໄປອາດຈະໄດ້ເຂົ້າຕາມ. ເຈົ້າແມ່ນ້ຳໂຊດ ຈັກໄປທາງໃດລະ ທີມງານກັນພີ່ນ້ອງ. ລຳນຽນນ້ຳໂຊດເນາະ ເຈົ້າພໍ່ບົວພັນ ເຈົ້າແມ່ນ້ຳໂຊດ ຟ້າມັງກອນທອງ ແລະກະເທບສົມບັດ ເພາະວ່າການເຈົ້າແມ່ຄູນມາ ນຳເຮືອຂອງຕົນເອງຂຶ້ນໄປສູ່ຈຸດປ່ອຍເຮືອ. ເນາະ ເຊີນເລີຍເດີ. ກຳລັງ ຮອບແປດທີມສຸດທ້າຍຂອງສີພາຍຍິງ ນຳລູກທີມຂອງຕົນເອງຂຶ້ນໄປສູ່ຈຸດປ່ອຍເຮືອເລີຍ. ໄຊ ທະນາຄານພັດທະນາ LDB ດຽວນີ້ມີຄວາມໝາຍຄວາມສຳຄັນຄືກັນ ເອົາແຕ່ໜຶ່ງດຽວ ທີສອງຕົກຮອບ ແລ້ວອັນດັບທີສອງ ສາວຂວັນໄຊ FC ຫຼາຍ ສາວຂວັນໄຊນີ້ ມາແຮງ ສາວຂວັນໄຊປີນີ້ ຖືວ່າໃນສະໜາມນີ້ກໍບໍ່ທຳມະດາວ່າຊັ້ນ ມັນ ທາງໂຄສົກຂອງເຮົາກໍຍັງບໍ່ສາມາດເວົ້າໄດ້ວ່າຊິເປັນເຕັງເທົ່າໃດ ເຕັງໜຶ່ງບໍ່ເຕັງສອງ ຂວັນໄຊ ຫຼືວ່າເຕັງສາມ ຂວັນໄຊນີ້ເປັນເຮືອທີ່ຂຸດໃໝ່ປີນີ້ເນາະ ແຕ່ວ່າບັນລຸເຂົ້າມາໃນຮອບແປດທີມນີ້ບໍ່ທຳມະດາ ທະລຸ ມາ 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 ມາແລ້ວ. ໂອ້ ນີ້ເນາະ ຖ້ຽວນີ້ທີ່ເປັນຖ້ຽວທີ 14 ວ່າຈັ່ງໃດ ສາວຂວັນໄຊ ທະນາຄານພັດທະນາ LDB ພົບກັບມິຖຸນາ 18 ມິຖຸນາ ວ່າຈັ່ງໃດ ສາວຂວັນໄຊ ສາວຂວັນໄຊ ເລີ່ມດີກັນແລ້ວ ສາວຂວັນໄຊອັດເລີ່ມດີ ວ່າຈັ່ງໃດ 18 ເປັນເທົ່າໃດ ເລີ່ມເຈີດ ເລີ່ມເຈີດ ເລີ່ມດີ ເລີ່ມເຈີດດີ ສາວຂວັນໄຊເລີ່ມໂຜ່ຫົວເຂົ້າມາແລ້ວ ວ່າຈັ່ງໃດ ສາວຂວັນໄຊເລີ່ມອັດ ເລີ່ມບິດ ເລີ່ມສຽດ ເລີ່ມສີ ເລີ່ມດີຂຶ້ນມາ ວ່າຈັ່ງໃດ ສາວຂວັນໄຊ ສາວຂວັນໄຊ 18 ເປັນເທົ່າໃດ 18 ເທົ່ານັ້ນ ເລີ່ມຂຶ້ນມາ ເລີ່ມອັດ ເລີ່ມບີ ເລີ່ມສຽດ ເລີ່ມສີ ຕ່າງຄົນຕ່າງດີ ຕ່າງຄົນອັດ ຕ່າງຄົນຕ່າງດີ ວ່າຈັ່ງໃດ ເລີ່ມດີຂຶ້ນມາແລ້ວ ວ່າຈັ່ງໃດ 18 ມິຖຸນາ ມິຖຸນາ ເລີ່ມອຶດ ເລີ່ມເດັ່ນ ຈະດີປອດໄພ ໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້ ຕ້ອງຜ່ານສາທາກ່ອນ ໄດ້ຫຼືບໍ່ໄດ້ ຕ້ອງຜ່ານສາທາກ່ອນ. ຂ້ອຍກໍມີໄມ້ພາຍ ຂ້ອຍກໍມີສີພາຍ ຊ້ອມມາເປັນເດືອນແລ້ວ ຊ້ອມມາເປັນເດືອນແລ້ວ ຍັງບຽດ ຍັງສຽດ ຍັງຄູ່ຄີສູສີ ນາຍທ້າຍ ເຄາະ ປົກ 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 ໃນຫົວ ສັບ ຕັບ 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 ຂຶ້ນມາແລ້ວ ຂຶ້ນບໍ່ຂຶ້ນ ຂຶ້ນບໍ່ຂຶ້ນ ເບິ່ງດ້ວຍສາຍຕາ ເບິ່ງດ້ວຍສາຍຕາ ລະຫວ່າງຫ້ອງນ້ຳທີໜຶ່ງ ສາວເອີຍ ສາວຂວັນໄຊ ສົ່ງເຂົ້າປະກວດໂດຍໃນທະນາຄານ ທະນາຄານພັດທະນາລາວ LDB LDB ເລີ່ມສີກໂຕຂຶ້ນມາ ເລີ່ມສີກໂຕຂຶ້ນມາ ຕ້ອງຖາມທ່ານວັນນະພາ ຖາມທ່ານວັນນະພາ ຊິກິນຫຼາຍ ຫຼືຊິກິນໜ້ອຍ? 18 ມິຖຸນາ 18 ມິຖຸນາ ກັບສາວພະຍາບານ ວ່າຈັ່ງໃດ? ທ້າຍກວຍຊ້າຍກວຍຂວາ ກວຍຊ້າຍກວຍຂວາ ເບິ່ງຕາມສາຍຕາ ສາວຂວັນໄຊ ໂຊ ສາວຂວັນໄຊເລີ່ມໂຊແລ້ວ ເລີ່ມໂຊແລ້ວ ປົກ ຂວັນໄຊເລີ່ມໜີ ຂວັນໄຊ ໜີ ຂວັນໄຊ ໜີ ຂວັນໄຊ ໄຫຼ ໄຫຼ ເຂົ້າເສັ້ນໄຊ ສາວຂວັນໄຊ 18 ມິຖຸນາ 18 ມິຖຸນາ ແອມໂມເນຍນີ້ຢາບໍ່ທັນອອກວ່າຊັ້ນ ສົງໄສທ່ານປະສົມຢາຫຼາຍໂພດ ທ້າຍແກ້ງຊ້າຍແກ້ງຂວາ ເຈົ້າ. ຜົນການຕັດສິນອອກມາຢ່າງເປັນທາງການ ເຈົ້າ ຖ້ຽວທີ 44 ໂດຍ ມີເຮືອສອງລຳ ແລ້ວລຳທີໜຶ່ງ 18 ມິຖຸນາ ແລະ ລຳທີສອງ ສາວຄົນ ລອບສີ່ລຳກໍມີຊາຍພາຍໃນນີ້ ສາທາ ເຈົ້າແມ່ນ້ຳເທີນ ສາວຂວັນໄຊ ເຈົ້າແມ່ນາທີທອງ ເຈົ້າພໍ່ບົວພັນ ສາວຂວັນໄຊ ໄດ້ແລ້ວລອບສີ່ລຳ ມື້ອື່ນເນາະ ມື້ອື່ນຖືວ່າມີການໄຂວ້ກັນກັບມີການຊິງຊະນະເລີດມື້ອື່ນເນາະ. ຂໍອະນຸຍາດແຈ້ງຄະນະກຳມະການແຈ້ງໃຫ້ ເຈົ້າແມ່ນ້ຳເທີນ ຢູ່ໃນລຳທີສອງ ພົບກັບເຈົ້າແມ່ນ້ຳໂຊດ ຢູ່ໃນລຳທີໜຶ່ງ ຖ້ຽວທີ 46 ນ້ຳນຽນນ້ຳໂຊດ ຢູ່ໃນລຳທີໜຶ່ງ ພົບກັບເຈົ້າພໍ່ບົວພັນ ຢູ່ໃນລຳທີສອງ ຖ້ຽວທີ 47 ເຈົ້າແມ່ຍອດສໍພ້າ ພົບກັບມັງກອນທອງ ຢູ່ໃນລຳທີໜຶ່ງ ຖ້ຽວທີ 48 ເທບສົມບັດຫ້ອງວ່າການ ຢູ່ໃນລຳທີໜຶ່ງ ພົບກັບເຈົ້າແມ່ຄູນມາ ບ້ານສົມມາ ບັນຈຸສີພາຍຂຶ້ນສູ່ຈຸດປ່ອຍເລີຍ ກຳມະການຖ້າທ່ານຢູ່ ພວກເຮົາຈະເລີ່ມຈັບເວລາ ປະເພດຍິງ ຂຶ້ນໄປເລີຍ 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 ຂຶ້ນໄປເລີຍ. ນ້ຳຢາກຫຼາຍພີ່ນ້ອງ ນ້ຳຫຼາຍກວ່າປີກາຍນີ້. ກຳລັງຈະເກີດ ຄົນກໍມາຫຼາຍຢູ່ພີ່ນ້ອງ ມື້ອື່ນມາເລີຍ ຍັງບໍ່ໄດ້ເລາະເບິ່ງທາງນັ້ນພີ່ນ້ອງ ດຽວຊິເລາະໃຫ້ເບິ່ງໃຫ້ໃໝ່. ສະບາຍດີເນາະ ຊື່ວ່າ ຄິມມາລີ ຊື່ມາສອນ ມາແຕ່ບ້ານຍົມມະລາດ. ຄະນະກຳມະການເອີຍ ແຈ້ງການເດີ ຈຸບັນດາເຮືອຈັກແລ່ນໄປແລ່ນມາ ບໍ່ໃຫ້ຜ່ານ ໃຫ້ແລ່ນໂຄ້ງເອົາ ໂຄ້ງອອກນອກເອົາເດີ. ຕອນນີ້ເຮົາບໍ່ໄດ້ສູງໃສ່ເຮືອເລີຍເນາະ. ໂອ້ ບໍ່ເປັນຄຳເອີຍ ຮູ້ນຳເຮົາແລ້ວພຸ້ນ ໄຫຼກະຊະກະເຊີງຢູ່ໃນຕາກຳມະການພວກເຮົາກໍໄດ້. ເອົາລະ ທ່ານໜຶ່ງ ເບາະ ທ່ານໜຶ່ງ ເບົາຜູ້ໃສ່ ເຈົ້າ ຄັນວ່າຍົກຫາງ ບໍ່ໄດ້ໄປໃສເລີຍ ອື່ນນະ ຍົກຫາງເດ້ ຍົກຫາງ. ສະບາຍດີ ສະບາຍດີ. ນີ້ເບິ່ງເຫັນເສົາໄຟແລ້ວມັນ ພີ່ນ້ອງເອີຍ ມາທີມງານທັງຢູທູບເບີ ເອົາ ແຂກກະມ່ວນ ເນາະ ຖ້ຽວທີ 45 ນີ້ກະບອກຕໍ່ ລອບແປດລຳເພິ່ນເຂົ້າລະ ເຂົ້າລອບສີ່ລຳສຸດທ້າຍ. ກະຖືວ່າພັກເບຣກດື່ມນ້ຳເນາະ. ພັກເບຣກດື່ມນ້ຳສາກ່ອນ ກິນຂະໜົມຂະໜົມສາກ່ອນ. ກະເພາະວ່າຄໍແຫ້ງ ຄົນງາມຂຶ້ນມາເວທີລະຄໍແຫ້ງ. ຖ້ຽວເຮືອດີ 45 ເຈົ້າແມ່ນ້ຳເທີນ ພົບກັບເຈົ້າແມ່ນ້ຳໂຊກ. ເຈົ້າແມ່ນ້ຳເທີນຢູ່ລູໃດ? ເຈົ້າແມ່ນ້ຳເທີນຢູ່ລູທີສອງ. ກໍດຽວແມ່ນໃຜ? ເຈົ້າແມ່ນ້ຳໂຊກຢູ່ລູທີໜຶ່ງ. ເອີ ຄືມາລີຢູ່ພີ້ ນະ ເພາະວ່າປີນີ້ກໍເປັນປີໜຶ່ງທີ່ມີການຖ່າຍທອດສົດ ທັງພາບທັງສຽງເນາະ ທັງອອກທາງຊ່ອງບ່າວຈຽງຄຳແດ່ ແລ້ວອອກທາງເຟສຂອງທ່ານຄະນະກຳມະການໜ້ານ້ຳເຮົາ. ເອີ ຢູ່ລະ ຫາວຽກ ໃຫ້ເຂົາເຈົ້າເຮັດແມ່ນບໍ່ນີ້? ຍັງອຽງຢູ່ບໍ່? ໃຫ້ເພິ່ນຕິດຕັ້ງກ່ອນ ຕອນນີ້ກໍໄດ້. ໄປທາງໃດບາດນີ້? ໄປເລາະແລ້ວວະ? ມາຟັງເພງຂອງບ່າວບຸນທະວີສາກ່ອນຕອນນີ້ ຊ່ວງເຮືອນາກາຍ. ດຽວໄປ ພີ່ນ້ອງ ເຮົາກໍພາໄປເລາະເບິ່ງບົນ ທາງອັດສະຈັນນີ້ກໍໄດ້ ແຂ່ງເລາະແຂ່ງແດດ. ປີນີ້ກໍຂອບອົກຂອບໃຈທັງປະທານບໍລິສັດໄຟຟ້ານ້ຳເທີນ 2 ແດ່ ເພິ່ນສະໜອງທຶນໃຫ້ໃນການສ້າງເນາະ ສາລາຂອງ ຫຼືວ່າຜາມໄຊຂອງປະທານຈັດການແຂ່ງຂັນ. ໄປທາງໃດ? ເນາະ ໄປພຸ້ນ. ນີ້ ແຕ່ວ່ານ້ຳວຽງຍັງຈີ້ ຍັງຈີ້ ຍັງຕີຂຶ້ນມາແລ້ວ ບ່າວແກ້ວອຸດອນເອີຍ. ວ່າຈັ່ງນັ້ນ ນ້ຳມີນ້ຳສອງ ຍັງມີກອກສອງ ຍັງມີກອກສອງກອກສາມ ນ້ຳແຈກກັນຫົວໃຈ ເອົາແຮງ ເອົາເຫື່ອເອົາແຮງມາແຕ່ໃສ? ນ້ຳວຽງນ້ຳໂຊກ ພາຍດີເສຍເກີນ ພາຍດີເສຍເກີນ ວ່າຈັ່ງໃດ? ບົວພັນ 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 ນ້ຳວຽງ ນີ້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  ແລ້ວກໍປ່ອຍເຮືອ ໄຫຼເຂົ້າເສັ້ນໄຊ. ໂອ້ຍ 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 ເຮັດຈັ່ງໃດ ເຮັດຈັ່ງໃດ ເອົາ. ເມື່ອຍນີ້ກໍກຳລັງອັນເລັກ. ອັນນີ້ອະໄລຄະ? ຮ້ອນ ນີ້ ໄປໃສ? ເປັນຕາແພງກໍຕ້ອງມີນີ້ເນາະ. ໂອ້ ສອງໄອ້ນ້ອງບໍ່ນີ້? ນະ ພີ່ນ້ອງເອີຍ ນ້ອງຫຍັງ ນ້ອງຊື່ໝີບໍ່? ບ້ອງໃສ່ ໝີ. ດຽວມາຟ້ອງດີກວ່າ. ເອີ ດຽວມາຟ້ອງແມ່. ຍິ້ມເປັນຕາແພງເນາະ. ຈັກຊິແນມກ້ອງໃດ ບັງຄັກບັງແທ້ເລີຍ. ນີ້ ຫຼຽວມາພີ້. ນ້ອງໝີເປັນນາງແບບເລີຍ. ກ້ອງຈັກໜ່ວຍນີ້? ຫົກໜ່ວຍ. ເອົາໃຫ້ດັງໄປເລີຍເນາະ ນ້ອງໝີ ສາວເມືອງນາກາຍ. ບໍ່ເຄີຍເຫັນນ້ອງເພິ່ນຈັກເທື່ອເດ້. ເຮົາກໍມາດຸ ແຕ່ວ່າເຫັນ. ອໍ ນ້ອງໄປເຮັດວຽກຢູ່ໃສ? ຢູ່ວຽງ. ຈັກໄປດົນແລ້ວ? 2 ປີ. ໄດ້ຜູ້ບ່າວຢູ່ວຽງແລ້ວນະ. ຫົວ ອໍ ນ້ອງໄປເຮັດວຽກຢູ່ວຽງເນາະ ຫາກະລົງມາ. ແລ້ວງານນີ້ຊິໄປອີກບໍ່? ແລ້ວງານຊິໄປອີກ. ນ້ອງອັນນີ້ ຫາເລາະເບິ່ງຜູ້ແຊຜູ້ສາວ ຂາຍຢູ່ ຂອງຢູ່ຂອງກິນເນາະພີ່ນ້ອງ ຕາມທາງ. ໂອ້ ຄົນກໍຫຼາຍ ເລີ່ມຄົນມາຫຼາຍແລ້ວພີ່ນ້ອງ. ມື້ແລງຄົນໜ້າຊິຫຼາຍຢູ່ ແຕ່ປະມານ 7-8 ໂມງແລງ ແລ້ວບ່າວມົກຈັ່ງຊິລົງເມືອພີ່ນ້ອງ. ລໍເບິ່ງຕອນແລງກ່ອນ. ດຽວໄປຫາຊັກແບັດຕຸນແບັດໄວ້ກ່ອນພີ່ນ້ອງ ເພາະວ່າແບັດເບິດໄວໂພດ ບໍ່ໄຫວ. ຈ້າ. ເບິ່ງຈັກເລັກຈັກນ້ອຍກ່ອນພີ່ນ້ອງເຮົາກະ ວ່າເປັນແນວໃດ. ຕັ້ງແຕ່ມາຄືຍັງບໍ່ໄດ້ເລາະເລີຍເດ້ນີ້. ຫຼາຍ ເບິ່ງບັນຍາກາດນີ້ ໜ້າຈະຝົນຈະຕົກແລ້ວ. ເບິ່ງບັນຍາກາດ ຝົນຄືຊິຕົກເພິ່ນວ່າ ບ່າວອງໄຊ ມາແລງ. ດຽວໄປເບິ່ງວົງດົນຕີ ມີຄົນເຂົ້າແລ້ວວົງດົນຕີ. ເຮີ້ຍ ເຂົ້າໄດ້ຮ້ອນ. ໂອ້ ຄົນຫຼາຍຢູ່ເນາະ ບ່າວອງໄຊເນາະ. ຄືນນີ້ກໍຫຼາຍປານນີ້ບໍ່ຄົນນີ້? ບໍ່ມີບໍ່? ຄືນນີ້ບໍ່ຫຼາຍ. ດຽວໄປເລາະເບິ່ງ. ໂອ້ ມັນດີແລ້ວ ມັນມືດຝົນນີ້ ມັນບໍ່ແດດນີ້ ແລ້ວແຕ່ມັນຕົກ. ຍົກເລີຍ. ພໍແກ້ວ ອັນນີ້ແມ່ນບໍ່ແກ້ວລູກໄຊບໍ່ ຕົວນີ້ເຫັນແວບໆນະ? ແຕ່ວ່າແກ້ວລູກໄຊສົ້ນພຸ້ນອີກບໍ່? ໄກໂພດເນາະ. ໄກຫຍັງກໍຄືຄົນຢູ່ຕົງນີ້. ສັດກະຕຸນໃຫ້ຜູ້ສາວເນາະ. ຂາກັບມາໃຫ້ສັດປົງກ່ອນ. ນະ ພີ່ນ້ອງເອີຍ ມາຮອດນີ້ ຄລິບນີ້ຂໍຈົບພຽງນີ້ເດີພີ່ນ້ອງ. ຂໍຂອບໃຈ FC ເບິດສູ່ຜູ້ສູ່ຄົນເນາະ ຝາກຕິດຕາມຊ່ອງມຸກວັນນານະພີ່ນ້ອງ. ດຽວຄລິບຕໍ່ໄປ ດຽວຊິຫາເລາະຖ່າຍສາວໆໃຫ້ເບິ່ງເດີພີ່ນ້ອງ. ນີ້ກະຂໍຈົບພຽງນີ້ເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ. ດຽວໄປເບິ່ງຊ່ວງເຮືອຮອບແລງຕໍ່ພີ່ນ້ອງເອີຍ.